ດັ່ງນັ້ນ ເຫັນຄົນອື່ນໄດ້ຫຼາຍ ຢ່າຟ້າວຄິດວ່າຕົນເອງຈະໄດ້ພາຍໃນມື້ດຽວຄືເຂົາເລີຍ ບໍ່ໄດ້. ຕ້ອງໄດ້ສຶກສາຫຼາຍໆ. ນ້ອງຕ້ອງກຽມຈິດກຽມໃຈຕົນເອງພ້ອມກ່ອນທີ່ຈະເທຣດທຸກຄັ້ງ. ແມ່ນວ່າຈະເອົາ 100 ຫຼຽນມາເອົາປະມານ 200 300 ກໍບໍ່ໄດ້ນະ ເພາະວ່າມັນໄດ້ຢູ່ ແຕ່ວ່າໂອກາດທີ່ນ້ອງຈະພາດມັນຫຼາຍ. ວ່າໃນການທີ່ເຮົາບໍລິຫານເງິນເນາະ ອັນນີ້ຢາກຖາມອີກເນາະ ຖ້າສົມມຸດວ່າເຮົາມີປະມານ 100 ຫຼຽນ ແລ້ວເຮົາຄວນໄປແບບໃດບໍ່ໃຫ້ມັນພອດແຕກ? ສະບາຍດີ ສະບາຍດີ ອ້າຍ ສະບາຍດີ. ໂດຍເນາະ ກໍຄືມື້ນີ້ນ້ອງບຸນມານີໄດ້ມາຫາອ້າຍເນາະ ໂດຍ ກໍຄືຢາກຖາມກ່ຽວກັບການທີ່ມືໃໝ່ ສຳລັບມືໃໝ່ໃນນັກເທຣດເນາະ ຢາກເປັນນັກເທຣດຄວນສຶກສາແນວໃດ ແລະ ຄວນເຮັດແນວໃດ? ຕອນນີ້ສະແດງວ່ານ້ອງນີ້ຫາກໍມາເທຣດໃໝ່ໆແມ່ນບໍ່? ແມ່ນ ມາໄດ້ປະມານອາທິດໜຶ່ງ ສອງອາທິດ. ອໍ ສິ່ງທີ່ຈະແນະນຳໃຫ້ເນາະ ສຳລັບມືໃໝ່ທີ່ເຂົ້າມາເທຣດໃໝ່ໆເນາະ ຢາກໃຫ້ສຶກສາກ່ຽວກັບລະບົບກ່ອນ. ສຶກສາລະບົບຂອງການເທຣດ ຕົວຢ່າງວ່າເຈົ້າໄປເທຣດໃນໂບຣກເກີໃດ ເຈົ້າໄປສຶກສາໂບຣກນັ້ນໃຫ້ມັນລະອຽດກ່ອນ ວ່າທີ່ໄປທີ່ມາມັນເປັນແນວໃດ. ຫຼັງຈາກນັ້ນຈຶ່ງຄ່ອຍຮຽນຮູ້ກ່ຽວກັບທັກສະການວິເຄາະກາບ. ຫຼັງຈາກເຈົ້າຮູ້ກ່ຽວກັບລະບົບເທຣດແລ້ວເນາະ ຮູ້ກ່ຽວກັບການວິເຄາະແລ້ວເນາະ ຕໍ່ໄປກໍຄືຢາກໃຫ້ສຶກສາກ່ຽວກັບການເດີນເງິນ ການບໍລິຫານເງິນຂອງເຈົ້າ. ສົມມຸດວ່າໃນການທີ່ເຮົາບໍລິຫານເງິນເນາະ ອັນນີ້ຢາກຖາມອີກເນາະ ຖ້າສົມມຸດວ່າເຮົາມີປະມານ 100 ຫຼຽນ ແລ້ວເຮົາຄວນໄປແບບໃດບໍ່ໃຫ້ມັນພອດແຕກ ຫຼືວ່າໃຫ້ເຮົາໄດ້ກຳໄລເພີ່ມຂຶ້ນ ເພີ່ມຂຶ້ນ? ຖ້າວ່ານ້ອງມີງົບປະມານ 100 ຫຼຽນເນາະ ຢາກແນະນຳໃຫ້ເກັບບໍ່ໃຫ້ເກີນປະມານ 10 ເປີເຊັນ. ຖ້າວ່ານ້ອງເກັບເກີນ 10 ເປີເຊັນ ຫຼືວ່າເກັບຫຼາຍກວ່ານັ້ນແມ່ນຈະບໍ່ໄດ້. ບໍ່ແມ່ນວ່າຈະເອົາ 100 ຫຼຽນມາເອົາປະມານ 200 300 ກໍບໍ່ໄດ້ນະ ເພາະວ່າມັນໄດ້ຢູ່ ແຕ່ວ່າໂອກາດທີ່ນ້ອງຈະພາດມັນຫຼາຍ ໝາຍເຖິງວ່າຄວາມສ່ຽງມັນສູງ ຖ້າວ່ານ້ອງຈະເກັບເອົາກຳໄລຫຼາຍ. ຖ້າວ່າມີທຶນ 100 ຫຼຽນ ແນະນຳໃຫ້ເກັບປະມານ 5 ຫຼຽນ 10 ຫຼຽນ ສ່ຳນີ້ພໍ. ບໍ່ຕ້ອງເອົາຫຼາຍ. ອັນນີ້ໃນນາມທີ່ຂ້ອຍເຄີຍເປັນຄົນເທຣດຜ່ານມາ ຂ້ອຍເຂົ້າໃຈ. ໂດຍ ແລ້ວສຳລັບໃນການທີ່ນັກເທຣດທຸກໆຄົນຄວນມີແບບວ່າຈິດໃຈແບບໃດຫັ້ນນະ ທີ່ຈະເຂົ້າມາເທຣດເນາະ? ໂຕນີ້ເຮົາຕ້ອງສຳຫຼວດເບິ່ງຕົນເອງກ່ອນວ່າຕົນເອງອາລົມດີຫຼືບໍ່ ຫຼືວ່າຕົນເອງນີ້ສາມາດບໍ່ໄດ້ມີສິ່ງໃດທີ່ຄ້າງຄາໃຈບໍ່ໃນການເທຣດ. ຕົວຢ່າງວ່ານ້ອງໄປເຮັດສິ່ງໃດສິ່ງໜຶ່ງມາແລ້ວມັນນ້ອງຜິດໃຈນ້ອງເນາະ ຕົວຢ່າງວ່ານ້ອງດື່ມເຫຼົ້າເມົາບໍ່ ຫຼືວ່າກິນເບຍເມົາ ບາດນີ້ຖ້າວ່ານ້ອງຍັງໄປຝືນເທຣດ ແນ່ນອນເສຍເລີຍ ບໍ່ໄດ້ກຳໄລ. ອັນນີ້ເຄີຍເປັນຜ່ານມາ ເສຍແນ່ນອນ ບໍ່ໄດ້ກຳໄລ. ດັ່ງນັ້ນ ນ້ອງຕ້ອງກຽມຈິດກຽມໃຈຕົນເອງພ້ອມກ່ອນທີ່ຈະເທຣດທຸກຄັ້ງ. ການທີ່ນັກເທຣດຫຼາຍໆຄົນ ເຄີຍເຫັນຫຼາຍໆຄົນເທຣດຫັ້ນນະ ມັນໄດ້ແທ້ບໍ່ອາຈານເນາະ? ບາງຄົນກໍມີ 300-400 ໄປແລ້ວກໍຈົນຮອດພັນຫັ້ນນະ. ມີຫຼາຍ. ອໍ ຄົນໄດ້ກໍໄດ້ຫຼາຍ ຄົນເສຍກໍເສຍຫຼາຍ. ດັ່ງນັ້ນເຮົາຢ່າລືມວ່າກ່ອນທີ່ເຂົາເຈົ້າຈະໄດ້ຫັ້ນບໍ່ແມ່ນເລື່ອງງ່າຍ ເຂົາເຈົ້າຝຶກມາຫຼາຍສ່ຳໃດ. ຖ້າວ່ານ້ອງຝຶກມາຫຼາຍສ່ຳ ຫຼາຍຄືເຂົານະ ນ້ອງກໍມີໂອກາດໄດ້ຄືເຂົາ. ຖ້າວ່ານ້ອງຝຶກຍັງບໍ່ຫຼາຍ ແນ່ນອນນ້ອງຈະບໍ່ສາມາດເຮັດໄດ້. ເພາະວ່າຫຍັງ? ເພາະວ່າຄວາມຮູ້ຍັງບໍ່ທັນພຽງພໍ. ດັ່ງນັ້ນ ເຫັນຄົນອື່ນໄດ້ຫຼາຍ ຢ່າຟ້າວຄິດວ່າຕົນເອງຈະໄດ້ພາຍໃນມື້ດຽວຄືເຂົາເລີຍ ບໍ່ໄດ້. ຕ້ອງໄດ້ສຶກສາຫຼາຍໆ ຈຶ່ງໄດ້. ແລ້ວໃນຊ່ວງທີ່ເຮົາເຂົ້າມາເທຣດ ເຮົາຢາກຮູ້ວ່າໃນການທີ່ເຮົາເຂົ້າມາເທຣດນີ້ ເຮົາຈະໃຊ້ເວລາປະມານຈັກເດືອນ ຈັກປີ ແລະ ເຮົາຈະປະສົບຜົນສຳເລັດຄືຄົນອື່ນ? ການທີ່ເຮົາຈະປະສົບຜົນສຳເລັດຈາກການເທຣດ ບໍ່ໄດ້ໝາຍຄວາມວ່າເຮົາມາຢູ່ກັບຕະຫຼາດດົນ ມາຢູ່ກັບຕະຫຼາດຫຼາຍປີຫຼາຍເດືອນ ແລ້ວເຮົາຈະປະສົບຜົນສຳເລັດ ບໍ່ແມ່ນ. ແມ່ນຢູ່ເນາະ ເຈົ້າເຂົ້າໄປຢູ່ ແຕ່ວ່າເຈົ້າບໍ່ໄດ້ສຶກສາມັນໂດຍລະອຽດ ເຈົ້າກໍບໍ່ສາມາດທີ່ຈະປະສົບຜົນສຳເລັດຈາກການເທຣດໄດ້. ຕໍ່ໃຫ້ເຈົ້າຢູ່ເປັນ 10 ປີ 20 ປີ ຖ້າວ່າເຈົ້າຍັງບໍ່ສຶກສາແບບຈິງຈັງ ບໍ່ເຂົ້າໃຈລະບົບທີ່ຊັດເຈນ ເຈົ້າກໍບໍ່ສາມາດສ້າງກຳໄລຈາກມັນໄດ້. ຖ້າວ່າເຈົ້າເຂົ້າມາໃໝ່ເນາະ ເຈົ້າສຶກສາໂດຍລະອຽດ ເດືອນໜຶ່ງ ສອງເດືອນ ຫຼືວ່າປີໜຶ່ງ ສອງປີ ເຈົ້າສຶກສາມັນໂດຍເຕັມທີ່ ໂດຍສຶກສາໂດຍລະອຽດ ເຂົ້າໃຈລະບົບ ເຈົ້າກໍສາມາດທີ່ຈະປະສົບຜົນສຳເລັດໄດ້ ໂດຍທີ່ບໍ່ຕ້ອງລໍຖ້າໃຫ້ມັນມີໂອກາດຫຼາຍປີຂຶ້ນໄປ ກໍສາມາດປະສົບຜົນສຳເລັດໄດ້ໄລຍະສັ້ນ. ອັນນີ້ແມ່ນຂຶ້ນກັບໂຕເຈົ້າເອງໃນການສຶກສາ. ເຈົ້າສຶກສາຫຼາຍ ເຈົ້າກໍສາມາດປະສົບຜົນສຳເລັດໄວຂຶ້ນ ຂຶ້ນກັບການສຶກສາຂອງເຈົ້າເອງ. ໂດຍ ແລ້ວໃນຊ່ວງທີ່ແບບວ່າ ຖ້າສົມມຸດວ່າມືໃໝ່ຄືນ້ອງເນາະ ເຂົ້າມາປຶບ ແລ້ວເທຣດໃນງົບ 100 ຫຼຽນ ຖ້າວ່າມັນເສຍພາຍໃນປະມານ 1 ຫາ 2 ຊົ່ວໂມງນີ້ ອາຈານອິດມີຄວາມແນະນຳແນວໃດ? ໂຕນີ້ກ່ອນທີ່ນ້ອງຈະເຂົ້າໄປເທຣດເນາະ ຖ້າວ່າມີງົບ 100 ຫຼຽນເນາະ ນ້ອງຕ້ອງແບ່ງວ່ານ້ອງຈະເສຍເທົ່າໃດ ແລະ ນ້ອງຈະເກັບກຳໄລເທົ່າໃດ. ນ້ອງຈະຕັ້ງ profit ເທົ່າໃດ ແລະ stop loss ເທົ່າໃດ. ຕົວຢ່າງວ່ານ້ອງຈະເສຍປະມານ 10 ເປີເຊັນບໍ? ຖ້າວ່າ 10 ເປີເຊັນ ກໍຄືຕົວຢ່າງວ່ານ້ອງເສຍ 10 ຫຼຽນ ນ້ອງກໍຄວນຢຸດ ແລ້ວເອົາໄວ້ປະມານ 90 ຫຼຽນ ເອົາໄວ້ເທຣດຕໍ່ໃນຮອບຕໍ່ໄປ. ຖ້າວ່ານ້ອງໄດ້ເດ ນ້ອງໄດ້ປະມານ 10 ຫຼຽນ 5 ຫຼຽນບໍ ນ້ອງຈຶ່ງຢຸດ. ອັນນີ້ກໍຂຶ້ນກັບນ້ອງເນາະ. ແນະນຳໃຫ້ມີຈຸດ stop loss ແລ້ວກໍຈຸດທີ່ກຳໄລ take profit. ເນາະ ກໍຄືຫຼັກໆກໍຄືໃນການທີ່ເຮົາຄວນສຶກສາໃຫ້ມັນໃຫ້ຫຼາຍເນາະ. ແມ່ນ ສຶກສາມັນໃຫ້ຫຼາຍ ແລ້ວກໍຢູ່ກັບມັນດົນໆ ຝຶກ. ໂດຍ ແມ່ນແລ້ວ. ຂອບໃຈອາຈານນ້ອງອິບ ຂອບໃຈ ຂອບໃຈ. ກໍຝາກໃຫ້ສຳລັບນ້ອງໆຫຼາຍຄົນເນາະ ທີ່ກຳລັງເທຣດຢູ່ປັດຈຸບັນເນາະ, ກ່ອນທີ່ເຮົາຈະເທຣດໄດ້ ຫຼືວ່າເທຣດໄດ້ກຳໄລ ເຮົາຕ້ອງເລີ່ມຈາກໂຕຂອງເຮົາເອງໃນການສຶກສາລະອຽດ, ຕ້ອງມີການ back test ຫຼາຍໆ ເຮົາຈຶ່ງສາມາດທີ່ຈະມີໂອກາດທີ່ຈະສ້າງກຳໄລຈາກມັນໄດ້. ການທີ່ເຫັນຄົນອື່ນເທຣດໄດ້ຫຼາຍໆ ບໍ່ແມ່ນວ່າເຂົາເຈົ້າຈະບໍ່ເສຍ, ເຂົາເຈົ້າກໍເສຍຄືກັນ ແຕ່ວ່າເຂົາເຈົ້າຝຶກຫຼາຍກວ່າ. ເມື່ອເຂົາເຈົ້າຝຶກຫຼາຍກວ່າ ແນ່ນອນໂອກາດທີ່ເຂົາຈະໄດ້ຫຼາຍ ມັນກໍມີຫຼາຍ. ດັ່ງນັ້ນ ຜູ້ໃດທີ່ເທຣດຕິດລົບພໍ້ປັດຈຸບັນເນາະ ແນະນຳໃຫ້ໄປຝຶກຫຼາຍໆ. ຂໍຂອບໃຈ. ຂອບໃຈອາຈານ.